ພິທີມອບຮັບເງິນນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດ ຕາມດຳລັດ 57/ລບ ງວດ 2 ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ຕຸລາ 2025 ຢູ່ຫ້ອງປະຊຸມພະແນກແຮງງານ ແລະ ສະຫວັດດີການສັງຄົມ. ເປັນກຽດເຂົ້າຮ່ວມກ່າວມອບຂອງທ່ານ ຄຳສະຫວາດ ອຸດທະຈັກ ຮັກສາການຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ແຂວງບໍລິຄຳໄຊ, ມີຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ເຈັດຕົວເມືອງ, ຕາງໜ້າຄອບຄົວຜູ້ທີ່ໄດ້ຮັບເງິນນະໂຍບາຍ ແລະ ຄະນະກຳມະການຄົ້ນຄວ້ານະໂຍບາຍຂັ້ນແຂວງ ຈາກພະແນກການຫ້ອງການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ອຸດອນ ຄຳພຽນ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການມອບເງິນນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນເສຍສະຫຼະຊີວິດໃນງວດ 2 ປະຈຳປີ 2025 ຕາມດຳລັດ 272/ລບ ວ່າດ້ວຍການມອບເງິນນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ ມີທັງໝົດ 55 ທ່ານ ເປັນເງິນທັງໝົດ 1 ຕື້ກວ່າກີບ. ໃນນັ້ນ ປະຕິບັດນະໂຍບາຍອຸດໜູນເສຍສະຫຼະຊີວິດຈຳນວນ 28 ທ່ານ ເປັນເງິນທັງໝົດ 592 ລ້ານກວ່າກີບ ແລະ ປະຕິບັດນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 27 ທ່ານ, ຍິງຫົກທ່ານ, ລວມເປັນເງິນ 567 ລ້ານກວ່າກີບ. ສຳລັບເມືອງປາກຊັນມີຫົກທ່ານ, ຍິງສອງທ່ານ, ໄດ້ຮັບເງິນທັງໝົດ 122 ລ້ານກວ່າກີບ. ເມືອງທ່າພະບາດສອງທ່ານ, ໄດ້ຮັບເງິນ 37 ລ້ານກວ່າກີບ. ເມືອງບໍລິຄັນມີ 11 ທ່ານ, ຍິງໜຶ່ງທ່ານ, ລວມເງິນທີ່ໄດ້ຮັບ 254 ລ້ານກວ່າກີບ. ເມືອງປາກກະດິງເຈັດທ່ານ, ລວມເງິນທີ່ໄດ້ຮັບ 170 ລ້ານກວ່າກີບ. ເມືອງຄຳເກີດເຈັດທ່ານ, ຍິງໜຶ່ງທ່ານ, ລວມເງິນທີ່ໄດ້ຮັບ 161 ລ້ານກວ່າກີບ. ເມືອງວຽງທອງ 15 ທ່ານ, ຍິງໜຶ່ງທ່ານ, ລວມເງິນທີ່ໄດ້ຮັບ 280 ລ້ານກວ່າກີບ ແລະ ເມືອງໄຊຈຳພອນເຈັດທ່ານ, ລວມເງິນໄດ້ຮັບ 142 ລ້ານກວ່າກີບ.